ພິທີມອບຮັບໜ້າທີ່ລະຫວ່າງປະທານສະຫະພັນແມ່ຍິງແຂວງຈຳປາສັກຜູ້ເກົ່າ ແລະ ຜູ້ໃໝ່. ພິທີມອບຮັບໜ້າທີ່ລະຫວ່າງປະທານສະຫະພັນແມ່ຍິງແຂວງຈຳປາສັກຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 14 ພະຈິກ 2025 ນີ້ ຢູ່ທີ່ຫ້ອງວ່າການແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານຂົງເຂດຈັດຕັ້ງມະຫາຊົນ ແລະ ສະຫະພັນນັກຮົບເກົ່າ, ມີທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ປະທານສະຫະພັນແມ່ຍິງແຂວງຜູ້ເກົ່າ, ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜູ້ໃໝ່, ມີຄະນະປະທານສະຫະພັນແມ່ຍິງແຂວງ ພ້ອມດ້ວຍສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມເປັນສັກຂີພະຍານ. ໃນພິທີມອບຮັບໜ້າທີ່ລະຫວ່າງທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ປະທານສະຫະພັນແມ່ຍິງແຂວງຜູ້ເກົ່າ ກັບທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜູ້ໃໝ່ໃນຄັ້ງນີ້ ແມ່ນຮັບຟັງການລາຍງານໂດຍສັງເຂບກ່ຽວກັບການຈັດຕັ້ງປະຕິບັດວຽກງານສະຫະພັນແມ່ຍິງຕະຫຼອດໄລຍະແຕ່ປີ 2022 ຫາ 2025 ທີ່ຜ່ານມາ, ເຊິ່ງທ່ານໄດ້ຍົກໃຫ້ເຫັນຜົນງານຫຼາຍດ້ານ ເປັນຕົ້ນ ວຽກງານຕາມພາລະບົດບາດຂອງສະຫະພັນແມ່ຍິງ, ວຽກງານກໍ່ສ້າງຮາກຖານການເມືອງ, ການເປັນເຈົ້າການໃນການສ້າງຂະບວນການຕ່າງໆ ໃນວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະແມ່ນຂະບວນການໃນການກະກຽມການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ການລົງເຜີຍແຜ່ເອກະສານຕ່າງໆ, ນຳພາແນວຄິດການເມືອງ, ຍົກໃຫ້ເຫັນຈຸດດີຈຸດອ່ອນ ແລະ ສິ່ງທີ່ຄົງຄ້າງບາງຕອນ ທີ່ຈະຕ້ອງສືບຕໍ່ປະຕິບັດໃຫ້ແຂງແຮງກວ່າເກົ່າໃນຕໍ່ໜ້າ. ໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວນີ້, ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງຜູ້ໃໝ່ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນງານການຊີ້ນຳນຳພາຂອງປະທານສະຫະພັນແມ່ຍິງແຂວງຜູ້ເກົ່າທີ່ຍາດມາໄດ້ໃນຜ່ານມາ ອັນທີ່ມີຄວາມໝາຍພົ້ນເດັ່ນຫຼາຍດ້ານ. ພ້ອມນີ້ກໍໄດ້ສະແດງເຖິງຄວາມຍິນດີ ແລະ ພູມໃຈທີ່ໄດ້ຮັບໜ້າທີ່ອັນມີກຽດນີ້ ແລະ ຈະສືບຕໍ່ນຳພາວຽກງານສະຫະພັນແມ່ຍິງໃຫ້ມີຜົນສຳເລັດຕາມເປົ້າໝາຍທີ່ວາງໄວ້. ໂອກາດນີ້, ທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດ ກໍໄດ້ມີຄວາມເຫັນໂອ້ລົມຕໍ່ພິທີມອບຮັບໜ້າທີ່ລະຫວ່າງປະທານສະຫະພັນແມ່ຍິງແຂວງຜູ້ເກົ່າ ແລະ ຜູ້ໃໝ່ ເພື່ອເປັນທິດທາງໃນການນຳພາຊີ້ນຳຢ່າງມີຜົນສຳເລັດ.